ນີ້ກິນໃສ່ໃບໝາກຫຸ່ງນີ້. ແກ່ເກີນປີ. ໂອ້ ມັນຊິແກ່ຊ່າງແນ່ ມັນຫຼາຍຊື່ໆ. ຮະ? ມັນຫຼາຍຊື່ໆ ມັນແກ່. ແກ່ຄຳໜ້ອຍຢູ່ຄັກບໍ່? ຮ້ານພີ່ນ້ອງ ມາເດີ ມາເດີ ຕຳກ້ວຍເທື່ອນີ້ກິນກັບໃບໝາກຫຸ່ງ. ນ້ອງເອງກິນກັບໃບ. ບົວລະພາເບິ່ງພີ່ນ້ອງ. ອະໄລອະ ມັນເຫັນ ມັນເຫັນນະຫັ້ນນະ. ກິນຫຼາຍຢ່າງຢູ່. ບົວລະພາເຂົາມັນ ນ້ຳກິນອະໄລ ມັນກິນແບບຫຼາຍ. ໃບໝາກຫຸ່ງ. ເອີ ຈະວ່າໃບບັກສີດາກໍວ່າໄດ້ ໃບໝາກຫຸ່ງ. ເອີ ໃບຫຍັງວະ? ໃບໝາກພ້າວອ່ອນ. ໄດ້ແລ້ວບໍ່ລະໄປ? ບີ ເບິ່ງມັນກັດຂ້ຽວໃສ່ພໍແລ້ວ. ເອີ ກິນຕອນປາແດກບໍ່ໄດ້ຕອນນັ້ນ ກິນແຕ່ຕອນນີ້. ກິນຕອນປາແດກພີ່ນ້ອງ ມາເດີ ບໍ່ຢາກປາກແຕກ. ເອົາແວ່ນອອກໄປຕິເຮີ້ຍນະ ທ້າຍພີ່ນ້ອງເອີຍ ຕອນນັ້ນເປັນຫຍັງເດີ? ຫາວິວກວ່າໄດ້ລົງຕິກຕັອກເອົາ. ຕ້ອງໄມ້ແບບເປັນ ໜາຄືປວກນີ້ຕິ. ວ່າ ເອົາ ນີ້ຜັກອັນນີ້ ນີ້ ໃບໝາກຫຸ່ງນີ້ບໍ່ສະໝັກ. ລອງເບິ່ງນີ້ ຜັກອັນນີ້. ໂອ້ ແຊບ ເຈົ້າບໍ່ເອົາຕູ້ເຢັນໄປໃຫ້. ວ່າເລີກວຽກແລ້ວຊິເອົາໄປໃຫ້ ຮອດທາງແລ້ວຈະໄປກ່ອນ. ພວກກິນຜັກແຫ້ງຄັກເລີຍ. ຢາກມີອັນນັ້ນ ຢາກໄດ້ອັນນີ້. ໂອ້ ແຊບບໍ່ເພື່ອນ? ແຊບ ແຊບ. ມີໃບບັກຫຸ່ງ ຢາກໄດ້ຜັກກະແຍງ. ເອົາແຍງເດີ ຖ່າຍວິດີໂອ ວິດີໂອ ມີຜັກກະແຍງ ບໍ່ເຫັນຮອດຄົນ. ນີ້ ຖ່າຍໄດ້ເບິດ ຖ່າຍໄດ້ເບິດ. ບໍ່ ຜັກນີ້ຍັງບໍ່ກິນ ກິນບໍ່ຜັກຕົບນີ້. ນີ້ ຂ້າວຂາວນີ້ ລອງເດີ ອັນນີ້ ຮະ ລອງ ຊິຕຳມາກິນນະ. ທີ່ບ້ານເຈົ້າເອີ້ນຜັກຫຍັງ? ຜັກແຫ້ງບໍ່? ວິງບໍ່ກິນເບິດທີດຽວເລີຍ. ນີ້ມັນດັນແຮງຢູ່ ມັນບໍ່ຫຼິ້ນນຳໃຜ. ອັນນີ້ມັນກົ້ມໜ້າກົ້ມຕາພໍຕົວະ ຈັກແຂວເລີຍ. ມັນຊິບໍ່ແຊບ ກິນສາມຄົນ. ໂອ້ ຢູທູບແປວ ຢູທູບເບີ ຢູທູບແປວ ແປວໃຕ້ແປວເໜືອ. ແຫວງ ໂອ້ຍ ໄຫວ ຈວດແນວນີ້ພີ່ນ້ອງ. ໂອ້ຍ ແຊບຄັກແທ້ ຈີກຕອນປາແດກນີ້ນະ. ພີ່ນ້ອງເຂົ້າໄປແລ້ວບໍ່? ຮະ? ພີ່ນ້ອງເຂົ້າໄປແລ້ວບໍ່? ພີ່ນ້ອງເຂົ້າໄປແລ້ວບໍ່? ນີ້ນະ. ພໍແລ້ວເນາະ.